ງງານເຮົາພີ່ນ້ອງເອີຍ ຢູ່ທາງນີ້ແຫຼະພີ່ນ້ອງ ຝັ່ງໄທ ປະເທດໄທເພິ່ນນີ້ແຫຼະຄັບ. ອັນນີ້ກໍເປັນແຮງງານລາວນີ້ແຫຼະຄັບຜົມພີ່ນ້ອງ. ແມ່ນ ມາທຳງານຢູ່ປະເທດໄທເນາະ. ແມ່ນ. ມື້ນີ້ກໍໄດ້ມາເຈີກັນ ດຽວຊິສອບຖາມແຕ່ລະຄົນເປັນຈັ່ງໃດ ໄປຈັ່ງໃດ ຜູ້ໃດກັບບ້ານແດ່ ຊ່ວງສອງສາມມື້ທີ່ຜ່ານມານີ້ເນາະ ຜູ້ໃດກັບບ້ານເປັນຈັ່ງໃດເນາະ ໃນແຕ່ລະປີ ແຕ່ລະຮອບ. ແຈກແຮັບປີບໍ່? ແຈກແອດຕະເອຍໃຫ້. ແລ້ວກໍຊິມາຖາມຄວາມຮູ້ສຶກ ແມ່ນ ຂອງແຕ່ລະຄົນນີ້ແຫຼະ ປະທັບໃຈຫຍັງກັບສວນສາທາລະນະຂອງຄົນໄທນີ້ ເພາະວ່າເຫັນເຂົາເຈົ້າເຕັ້ນກັນສວາດສວາດ ຄືຊິລວມໃຈກັນຄັກແທ້. ຄືວ່າແບບສາມັກຄີກັນເລີຍເນາະ. ແມ່ນ ແບບວ່າ ເອົາ ເລີ່ມຕົ້ນ ເອົາ ບ່າວກຸ້ງເລີຍ. ບ່າວກຸ້ງ ຮູ້ສຶກຈັ່ງໃດເຈົ້າມາເຫັນ? ສ່ວນຂ້ອຍກະຖາມວ່າ ແບບມາເຫັນກະແບບມັນແປກຫັ້ນນະ. ມັນແປກແບບວ່າ ແມ່ນ ບ້ານເຮົາມັນບໍ່ຄ່ອຍມີແບບນີ້. ບ້ານເຮົາບັດມັນຊິມີງານແຕ່ງເນາະ. ແມ່ນ ຄັນງານແຕ່ງກະແບບມັນກະຊິມີອັນນີ້ແດ່. ໂອ້ ຈານເອີຍ ຈັ່ງໃດ ນີ້ແຫຼະ ເອົາແນວໃດກໍໄດ້ນະຂ້ອຍ. ເອົາໂລດຕິ. ເປັນຈັ່ງໃດ? ກໍຄືແບບ ພໍເຮົາມາເຫັນປຶບ ແບບ ພໍເຮົາມາເຫັນແບບນີ້ ບາດນີ້ພໍເຮົາຊິ ສົມມຸດວ່າພໍເຮົາເມືອຢູ່ບ້ານກະ ເຮົາກໍຊິມີແນວຄິດວ່າ ຖ້າແມ່ນວ່າເຮັດແບບນີ້ກໍຄືຊິດີຈັ່ງຊີ້ນະ. ແຕ່ຄວາມປະທັບໃຈໜຶ່ງກໍຄືວ່າ ປະເທດໄທນີ້ນ້ຳໃຈດີ. ຄືວ່ານ້ຳໃຈດີ? ນ້ຳໃຈດີຕົງທີ່ວ່າແບບ ເອົາ ຢ່າງເຊັ່ນເຮົາບໍ່ຮູ້ຈັກທາງ ເຮົາຖາມເພິ່ນ ເພິ່ນບໍ່ໄດ້ຮ້າຍເດ້. ແມ່ນບໍ່? ແມ່ນໆໆ. ຄັນຖືກຜູ້ບາງຄົນ ຫຼືວ່າຖືກບາງປະເທດ ເອົາງ່າຍໆເນາະ. ແມ່ນຄັບ. ຖາມ ເຂົາເຈົ້າຊິບອກເຮົາຢູ່ບໍ່? ເພາະວ່າມີແຕ່ປະເທດໄທກັບປະເທດລາວນີ້ພໍຟັງກັນຮູ້ເລື່ອງນີ້. ແມ່ນ ເອົາງ່າຍໆຊະ 118 ປະເທດ ມີແຕ່ປະເທດ ແມ່ນ ສອງປະເທດ ນີ້ແຫຼະ ກໍຄືຄວາມ ບໍ່ໃຊ່ລາວເນາະ. ແມ່ນ ກໍຄືຄວາມປະທັບໃຈອີກຢ່າງໜຶ່ງ ແລ້ວກໍຄວາມປະທັບໃຈອີກຢ່າງໜຶ່ງກໍຄື ອັນນີ້ກໍຄືເວົ້າງ່າຍໆ ກໍເປັນສາຍມາຫາເງິນຫາຄຳເນາະ. ແມ່ນໆ. ນີ້ ເພື່ອມາສ້າງເນື້ອສ້າງຕົວ. ເອົ້າ ບ່າວກຸ້ງ ເປັນຫຍັງຄືເລືອກມາປະເທດໄທ ທັງໆທີ່ວ່າ ປັດຈຸບັນນີ້ເກົາຫຼີກໍສາມາດໄປຫາເງິນໄດ້ ບາງຄົນນີ້ໄປລ່າເງິນວອນເດ້ ເຈົ້າບໍ່ຄິດຢາກໄປບໍ່? ເຂົາວ່າເງິນແພງກວ່າປະເທດໄທເປັນສອງສາມເທົ່າເດ້. ໂອ້ ຂ້ອຍວ່າມັນໄກ ເວົ້າແນວ ໃນເຊີງຄວາມຄິດຂອງເຈົ້າ. ໃນເຊີງຄວາມຄິດຂອງຂ້ອຍນະ ເອົາແບບ ຄືເລືອກມາປະເທດໄທ ບ້ານໆເລີຍນະ. ຄືຂ້ອຍບໍ່ໄປ ເພາະວ່າເວົ້າພາສາເຂົາບໍ່ຮູ້ເລື່ອງ. ອີກຢ່າງໜຶ່ງ ຢ່າງທີສອງ ເງິນເພິ່ນຊິແພງ ແຕ່ເຮົາໄປເຮົາກໍໃຊ້ຕົ້ນທຶນແພງ. ຕ້ອງໃຊ້ພາສາແປ ຕ້ອງແປ. ແມ່ນ ເຮົາຕ້ອງໄປຮຽນອີກເດ້. ຕ້ອງໄປຮຽນເພີ່ມອີກ. ແມ່ນ ຕ້ອງໄປຮຽນເພີ່ມ ຕ້ອງໄປ ຢ່າງຂີ້ລ້າຍກໍພໍໄດ້ຮູ້ວ່າ ຊື້ເຂົ້າຊື້ນ້ຳ ແບບຈ້າງລົດໄປນັ້ນໄປນີ້ໄດ້ເດ້. ນີ້ ແຕ່ຄືເຮົາມາປະເທດໄທ ແມ່ນ ງ່າຍບໍ່ເຈົ້າວ່າ? ແມ່ນ ນະ ແຕ່ວ່າກໍແປກອີກຢ່າງໜຶ່ງເດ້ ອັນນີ້ບໍ່ໄດ້ບູລີນະ ບ່າວກຸ້ງບໍ່ໄດ້ບູລີນະ ກໍຄືວ່າ ອັນນີ້ກໍຄືຄວາມຮູ້ສຶກຈາກໃຈເລີຍວ່າ ເປັນຫຍັງຄົນໄທເພິ່ນຄືຈັ່ງຢາກໄປຕ່າງປະເທດພີ່ນ້ອງ? ກັບກັນເລີຍ. ແມ່ນ ມັນກັບກັນກັບຄົນລາວ ຫຼືວ່າຄົນຂະເໝນ ຄົນພະມ້າຈັ່ງຊີ້ເນາະ. ແມ່ນ. ຄົນເຫຼົ່ານີ້ຫຼັ່ງໄຫຼມາໄທ. ແມ່ນ ເປັນຫຍັງຈັ່ງຫຼັ່ງໄຫຼມາໄທ? ແຕ່ຄົນໄທບັດຫຼັ່ງໄຫຼອອກຕ່າງປະເທດ. ແມ່ນ ນີ້ແຫຼະ ນີ້ກໍຄື ອັນນີ້ບໍ່ໄດ້ບູລີນະ ອັນນີ້ທັງທີ່ແບບວ່າເສດຖະກິດເພິ່ນກໍດີເດ້. ແມ່ນບໍ່ບ່າວ? ແມ່ນໆໆ. ເສດຖະກິດກໍດີ ການຄ້າການຂາຍກໍພໍໄປພໍມາ. ແມ່ນ. ສິນຄ້າກໍບໍ່ໄດ້ແພງພໍປານໃດ. ຄືວ່າບ້ານເພິ່ນນີ້ດີທຸກຢ່າງໄປ. ແມ່ນ. ແຕ່ເພິ່ນກໍຍັງໄປ. ແຕ່ເພິ່ນກໍຍັງ ອາດຈະເປັນເພາະວ່າເງິນນັ້ນແຫຼະ. ເງິນ. ຢ່າງເຊັ່ນເພິ່ນເລືອກເອົາເງິນທີ່ມັນຈຳນວນຫຼາຍໄງ. ແມ່ນ. ຢ່າງເຊັ່ນຄືໄປເກົາຫຼີຈັ່ງຊີ້ ໄປເກົາຫຼີ ອິດສະຣາເອວຈັ່ງຊີ້ ມັນກະຄ່ອນຂ້າງທີ່ເງິນຄ່ອນຂ້າງທີ່ຈະສູງໄງ. ຖືກ. ແຕ່ວ່າມັນກະ ແຕ່ວ່າມັນກະຕ້ອງຄ່າໃຊ້ຈ່າຍ ມັນກະຕ້ອງຫຼາຍ. ຄ່າໃຊ້ຈ່າຍກະຫຼາຍ ບັດ ແມ່ນ ເຈົ້າໄປ ສົມມຸດວ່າ ຄືທາງບ້ານເຈົ້າແບບເຈັບປ່ວຍ ເຈົ້າກໍມາບໍ່ໄດ້. ຍາກ ຍາກ ໃຊ້ຄຳວ່າຍາກ. ກໍຄືໝາຍຄວາມວ່າເຮົານີ້ຄົນລາວເນາະ ແຮງງານລາວນີ້ໄປລ່າເອົາເງິນບາດແມ່ນບໍ່? ແມ່ນໆໆ. ກໍຄືແບບພີ່ນ້ອງຝັ່ງໄທເຂົາຈະໄປລ່າເອົາເງິນໂດລາ ເງິນຕ່າງປະເທດ ເງິນຢວນ ຕ່າງປະເທດ. ແມ່ນ ໃຊ້ເງິນຢວນ. ມັນແລ້ວແຕ່ຄົນຊິລ່າເນາະ. ແມ່ນ. ເຮົາມາລ່າເງິນບາດ. ແມ່ນ. ເຮົາມາລ່າເງິນຢວນ. ລ່າເງິນຢວນ ເງິນວອນ ໄປຈັ່ງຊັ້ນ. ເງິນບາດກໍຫຼາຍເຕີບເດ້. ແມ່ນ. ບ້ານເຮົາເດ້. ມາ ບັດມາທາງບ່າວວີເຕີ ວ່າ ເປັນຈັ່ງໃດບ່າວວີເຕີເຈົ້າ ການເດີນທາງ? ໂອ້ໂຫ ສຸດຍອດ. ເປັນຈັ່ງໃດມາທາງຝັ່ງໄທ? ເປັນຫຍັງຄືເລືອກມາທາງຝັ່ງໄທ? ແລກໆ ຈຸດເລີ່ມຕົ້ນເລີຍ. ແລກໆ ຈຸດກໍຄື ຈຸດເດັ່ນນີ້ກໍຫາງານເຮັດນີ້ແຫຼະ ຕອນນັ້ນກໍທຸກຍາກເນາະ. ໂອ້. ເພື່ອຊິໄດ້ແຕ່ລະບາດແຕ່ລະຕັງນີ້ ຢູ່ບ້ານເຮົາຫາຍາກເດ້. ແຕ່ຊີວິດຂ້ອຍນີ້ໄປຂາຍສະໄໝກ່ອນ. ຂາຍທຸກຢ່າງເລີຍ. ຂາຍທຸກຢ່າງເລີຍ. ອັນນີ້ບໍ່ໄດ້ວ່າອວດຕົວເອງເດ້ ເລື່ອງຈິງ ເລື່ອງຈິງເລີຍທຸກຄົນ. ແລ້ວກໍໄປຂາຍນີ້ ຂາຍ ສົມມຸດເຂົາເຈົ້າບໍ່ຊື້ ຈະໄດ້ແບກເມືອຄືນແໝ. ກໍເລີຍຕັດສິນໃຈອອກໂຮງຮຽນ ປ.5. ປ.5 ນີ້ຄືອອກເລີຍ. ປ. ຫົວຮ້ານນີ້ຄືເລີກຂາຍແຕ່ 12 ປີເນາະ ອາຍຸ 12 ປີ ແລ້ວກະເຂົ້າໂຮງຮຽນ ບາດນີ້ອອກມາ ປ.5 ປ.5 ເຄິ່ງໄປ ກໍບໍ່ໄດ້ສອບຊ້ຳ ສຸດທ້າຍມາກຸງເທບເລີຍ. ຕອນນັ້ນຄິດຈັ່ງໃດ? ຄິດວ່າ ເອີຍ ບໍ່ເອົາແລ້ວ ບໍ່ໄຫວແລ້ວ ບໍ່ໄຫວແລ້ວ ບໍ່ ຢູ່ບໍ່ໄດ້ແລ້ວ. ແມ່ນໆ ຢູ່ບ້ານເຮົາຄືວ່າຢູ່ບໍ່ໄດ້ແລ້ວ ຫາເງິນຈັ່ງໃດກໍຍອມແລ້ວຈັ່ງຊີ້ນະ ກໍເລີຍໄປລັກລອບ ໃນສະໄໝກ່ອນບໍ່ໄດ້ເຮັດບັດ ແມ່ນໆໆ ເຂົ້າໃຈດີ. ເຈົ້າມາໄດ້ຈັກປີແລ້ວ ເຈົ້າມານີ້? ຄັນວ່າມາກຸງເທບນີ້ ແຕ່ໄວລຸ້ນມານີ້ ເກືອບ 20 ປີແລ້ວ. 20 ກວ່າ 20 ກວ່າປີເນາະ. ແມ່ນ. ຄືມາຊ່ວງນັ້ນມາໂດຍການລັກລອບ ລັກລອບ ຍ້ອນຄວາມຈົນນະນະ. ແມ່ນ. ນັ່ງລົດຕູ້ຄ້າຍໆຍັດໝູນີ້ບໍ່ອາຈານ? ແມ່ນແລ້ວອາຈານ. ເຮີ້ຍ ບໍ່ແມ່ນເດ້ ບໍ່ແມ່ນລົດຕູ້ ບໍ່ແມ່ນລົດຕູ້ ລົດກະບະ. ເອີ ກະບະອັດເລີຍ ຕາມທ້າຍນະ. ຕອນແລກຂ້ອຍຈົນວ່າ ໂອ້ ຕາຍແລ້ວນີ້ ຊິລອດຢູ່ບໍ່ເນາະ ຄົນໝູ່ເພື່ອນນັ່ງທັບເຈົ້າຂອງຢູ່ຂ້າງຫຼັງໝົດນີ້. ປ້າ ຊີວິດຄືເປັນຈັ່ງຊີ້ ມາຮອດອັນຮ້ອຍເອັດເນາະ. ຄວາມຮູ້ສຶກເປັນໃດ? ເພຍເບິດເລີຍ ລອດຕາຍ. ລອດຕາຍ ເພື່ອຈະໄດ້ເງິນນະ ຊຸດນັ້ນ ແຕ່ວ່າໄດ້ເງິນກໍພູມໃຈເນາະ ທີ່ຄັ້ງແລກມັນລ້າງລົດ ເຮັດໂຮງງານລ້າງລົດນີ້ ໂອ້ ສຸດຍອດເດ້. ຢາກຖາມວ່າ ພີເຕີນະ ຕອນນັ້ນ ຕອນທີ່ເຈົ້າມາແລກໆ ເຈົ້າຄິດບໍ່ ກັງວົນບໍ່ວ່າ ເຮີ້ຍ ຊິກິນໄດ້ບໍ່ ກິນເຂົ້າກິນນ້ຳໄດ້ບໍ່ ພາສາຊິເປັນຈັ່ງໃດ ເຈົ້າຄິດເລື່ອງພວກນີ້ບໍ່? ແລກໆ ມາຄັ້ງແລກຫັ້ນບໍ່ ບໍ່ຄິດຫຍັງເລີຍ. ບໍ່ຄິດຫຍັງເລີຍ. ໂອ້ ບໍ່ຄິດຫຍັງ. ຊ່ວງນັ້ນກໍເຮົາ ຊ່ວງນັ້ນກໍໂທລະທັດກໍໄດ້ເບິ່ງເດ້ ເຮົາກໍຕ້ອງໄດ້ເວົ້າຕາມນັ້ນ. ໂທ້ ຂະໜາດເວົ້າຜິດຢູ່ເນາະ ບາງເທື່ອກະລະມັງເຂົາເອີ້ນວ່າ ຍັງບໍ່ຮູ້ຢູ່ເດ້ອາຈານ. ເວົ້າງ່າຍໆກໍຂໍໄດ້ແຄ່ອອກຈາກບ້ານ. ແມ່ນ. ກໍພູມໃຈແລ້ວ ອອກຈາກບ້ານ ເພາະວ່າເຮັດງານກໍບໍ່ໄດ້ເຈີແບບຄົນໄທເວົ້າໄທ ມີແຕ່ຄົນລາວ ຕ່າງຊາດຄືກັນ. ອີສານ. ແມ່ນ. ມີແຕ່ຄົນລາວຄືກັນທີ່ມາເຈີກັນຢູ່ຕ່າງແດນ. ແມ່ນ. ໂອ້ ທຸກຄົນ ກໍເຂົາກໍແນະນຳໃຫ້ເນາະ ເວົ້າຈັ່ງຊັ້ນຈັ່ງຊີ້ເດີວ່າ. ອັນນີ້ຄືຄົນຂາຍແຮງງານຈິງໆ ຂາຍແຮງງານຈິງໆ. ເວົ້າງ່າຍໆ ຄັນໃຜບໍ່ເຈີຈັງຫວະແບບນີ້ອະ ມັນຈະບໍ່ຮູ້ສຶກເນາະ. ຖືກ ແຕ່ວ່າ ຖືກ ຄົນເຮັດງານຄືກັບເຮົານີ້ ຄັນເຈີແບບນີ້ອະ ຮູ້ສຶກດີເລີຍ. ແມ່ນ ເນາະ ວ່າພີເຕີ. ວ່າທໍລະມານດີມາຄັ້ງແລກ. ບ່າວແນເປັນຢູ່ບໍ່? ຂ້ອຍກໍເປັນ ຂ້ອຍກໍມາຄັ້ງແລກ ກໍສະໄຕລ໌ດຽວກັນເລີຍ. ທໍລະມານຈິງໆເດ້. ແຕ່ວ່າຂອງຂ້ອຍເປັນລົດຕູ້ ຂະໜາດເຂົ້າໜຶ່ງມາແຕ່ບ້ານນີ້ ກ້ອນບັກໃຫຍ່ນີ້ໂຍນຖິ້ມໝົດ. ກໍວ່າທະຫານມາເດີ ໂຍນຖິ້ມປ່າກ້ວຍເລີຍ ແຖວເຂມມະລາດນະ. ຕະກີ້ອະ ຕະກີ້ໜັກເລີຍແຫຼະ ຕະກີ້ຂະໜາດເຫັນລົດຕູ້ຍັງຕ້ອງແລ່ນນະ ສະໄໝກ່ອນ. ເພາະຄວາມຢ້ານນະ ຕະກີ້ ຕມ ມັນກໍລົງໜັກຕະກີ້. ແມ່ນໆໆ ເລື່ອງບັດເບີເນຍ ເຂົາຍັງບໍ່ທັນເປີດໃຫ້ເຮັດເປັນທາງການ ເພາະວ່າລາຄາຄ່ອນຂ້າງທີ່ຈະແພງ 30,000 ໃນຍຸກກ່ອນນະ ຕີເປັນເງິນປັດຈຸບັນນີ້ຊິວ່າເທົ່າໃດເນາະ? ຫຼາຍ. 30,000 ຫຼາຍເລີຍ. ຮ້ອຍໜຶ່ງກໍເທົ່າໃດ 25,000 ເນາະ. ປະມານນີ້ແຫຼະ ເລດເງິນແຕ່ກ່ອນນະ. ແລະກັບເຂົ້າກັບນ້ຳໃນຍຸກນັ້ນນະມັນຖືກ. ແມ່ນໆ ແລະເງິນນະມັນ ຄ່າແຮງມັນກໍຖືກ ແຕ່ວ່າຄັນປຽບທຽບປັດຈຸບັນນີ້ອາດຈະແພງກວ່າປັດຈຸບັນນີ້ກໍເປັນໄດ້. ແມ່ນໆ ຖ້າວ່າປຽບທຽບນະ ວ່າແຕ່ກ່ອນມາມ່າເທົ່າໃດ ມາມ່າຫໍ່ລະ 4 ບາດ 7 ບາດ. ແມ່ນແຫຼະ 4 ບາດເລີຍເວີຍ. ແມ່ນແຫຼະ 4 ບາດໄດ້ມາມ່າແຕ່ກ່ອນ. ແມ່ນ. ແຕ່ພໍຄູ່ມື້ນີ້ຕິ ປາກະປ໋ອງມັນກໍຍັງແພງເນາະ. 30 ບໍ່? ແຕ່ກ່ອນໄຂ່ເທົ່າໃດ 2 ໜ່ວຍ 5 ບາດ. ແມ່ນແຫຼະ. ເຈົ້າກໍເບິ່ງຕິ ໄຂ່ໜ່ວຍລະ 2 ບາດນະມັງ. ໄຂ່ໜ່ວຍລະ 2 ບາດ 2 ບາດ 2 ບາດ ກັບເຂົ້າຈານລະ 20 ບາດນະ ກິນຈົນອີ່ມ ເອົາງ່າຍໆຊະ. ປັດຈຸບັນນີ້ບໍ່ໄດ້ ເອົາ ບໍ່ໄດ້ ບໍ່ໄດ້ ຄູ່ມື້ນີ້ບໍ່ໄດ້ ບໍ່ໄດ້. ຄູ່ມື້ນີ້ ເວົ້າງ່າຍໆ ກໍຄູ່ມື້ນີ້ ຄັນເງິນເດືອນບໍ່ຮອດ 20,000 ນີ້ຢູ່ຍາກ ແມ່ນບໍ່ວ່າ? ແມ່ນໆໆ ຢູ່ຍາກ ເລີຍຈານເລີຍ. ແມ່ນ. ຄູ່ມື້ນີ້ ອັນທີ່ວ່າໝວດທີ່ນ້ອງໆ ທີ່ວ່າຢາກມາ ຫຼືວ່າຄົນຢາກມາໄທກໍຕ້ອງຄິດຫຼາຍໆຄືກັນເດ້. ແມ່ນ ຄິດຫຼາຍໆຄືກັນ. ຄິດ ເພາະວ່າ ເຈົ້າຊິມາຖືກງານດີບໍ່? ຊຸມື້ນີ້ແຮ່ງຢູ່ຍາກແມ່ນບໍ່? ຊຸມື້ນີ້ ເພາະວ່າຍາກເພາະຫຍັງ? ຄັນບັດທ່ອງທ່ຽວກໍຢູ່ລຳບາກແມ່ນບໍ່? ແມ່ນໆ ເພາະວ່າເຂົາຈະເກັບແບບຕາມ ໃຫ້ຖືກຕາມກົດໝາຍນະ. ເພາະເຮົາລະບົບ MOU ນີ້ເຮົາກໍຢູ່ໄດ້. ແມ່ນ ແມ່ນ. ເຮົາກໍບໍ່ໄດ້ເສຍ ເຫັນວ່າໄປຕໍ່ບັດກໍຄືວ່າລົງມາບາງຫັ້ນກໍວ່າ 30 ວັນເດ້ອາຈານ. ແມ່ນ. ບັດອັນຟຣີ ອັນວີຊາອັນເກີນນີ້ນະ. MOU ນີ້ບໍ່? ບໍ່ ບັດທ່ອງທ່ຽວນີ້ນະ. ອໍ ໂອ້ ເພິ່ນໃຫ້ 30 ວັນບໍ່? ແມ່ນ ເຫັນປະກາດບາງຫັ້ນວ່າ 30 ວັນເນາະ ຕອນຂ້ອຍລົງມາ. ໂອ້ຍ ທ່ຽວໄປທ່ຽວມາຢູ່ອາຈານເອີຍ. ເອົາລະ ບາດທີນີ້ກະທຸກຄົນ ນີ້ກະຄືເປັນຄວາມຮູ້ສຶກຂອງແຕ່ລະຄົນເນາະ. ແມ່ນ. ທີ່ວ່າໄດ້ຖ່າຍທອດມັນອອກມາວ່າຜູ້ໃດເຈີປະສົບການແບບໃດ. ມື້ນີ້ກະຖືວ່າເປັນການແລກປ່ຽນປະສົບການກັນ ແລ້ວກະເລົ່າເລື່ອງລາວ ເລົ່າເລື່ອງລາວຍ້ອນອະດີດທີ່ໃຊ້ຊີວິດເນາະ ເມືອງໄທມາ. ໃຫ້ຖາມອີກແດ່ ວ່າເຈົ້າເປັນຄົນແຂວງໃດຢູ່ບ້ານ? ສະຫວັນນະເຂດ. ໂອ້ ຢູ່ແຂວງສະຫວັນ. ແມ່ນ. ສະແດງວ່າຢູ່ໃນສາມຄົນນີ້ນີ້ ຄືມີແຕ່ຄົນຢູ່ແຂວງສະຫວັນນະພີ່ນ້ອງ. ແຂວງສະຫວັນນະເຂດບໍ່ນະ? ແມ່ນ. ອາດຈະຄົນລະເມືອງເນາະ. ແມ່ນ. ຄົນລະເມືອງ. ອາດຈະຢູ່ຄົນລະເມືອງ. ເຈົ້າຢູ່ເມືອງໃດ? ເມືອງອາດສະພອນ. ອໍ ເມືອງອາດສະພອນ. ແມ່ນ. ເຈົ້າເດ້? ຂ້ອຍຢູ່ເມືອງສອງຄອນ. ໂອ້ ອັນນີ້ເມືອງໄຊພູທອງ ຄົນລະເມືອງກັນເລີຍ. ຕິດກັນເລີຍ. ມີແຕ່ໄຊເນາະ. ໄອ້ເມືອງບ່າວແນວນີ້ຊິຕິດກັບເມືອງຂ້ອຍ. ອໍ ແຕ່ເມືອງບ່າວປີເຕີໜ້າຈະຂຶ້ນມາທາງເຊໂນເນາະ. ແມ່ນໆໆ ນີ້ໆ ຂຶ້ນທາງອັນດົງເຫັນນີ້ລະ. ອໍ ແວະດົງເຫັນນະ. ເອົ້າ ໂອເຄທຸກຄົນ ເລື່ອງລາວນີ້ກະປະມານນີ້ແຫຼະຄັບ. ຖ້າພີ່ໆ FC ຄົນໄທເນາະ ຄິດເຫັນຈັ່ງໃດກໍລອງຄອມເມັນມາເບິ່ງເນາະ. ອັນນີ້ກໍຄືເປັນການແຊປະສົບການ ແລ້ວກໍເລົ່າເລື່ອງລາວສູ່ກັນຟັງວ່າຜູ້ໃດເຈີເລື່ອງລາວແບບໃດແດ່. ກໍຖືວ່າເປັນການເປີດໃຈອີກແບບໜຶ່ງກໍແລ້ວກັນເນາະທຸກຄົນ. ເອົ້າ ຄລິບນີ້ກະພວກເຮົາສາມຄົນກໍຂໍຈົບ ຂໍລາພຽງເທົ່ານີ້. ເອົ້າ ຝາກແດ່ ມາຈາກຊ່ອງທາງໃດ? ກະຂໍຝາກຊ່ອງບ່າວກຸ້ງຄົນບ້ານນອກແດ່ເດີພີ່ນ້ອງ ທາງແຟນເພຈເນາະ. ແຕ່ຖ້າຊ່ອງແດງກະ ຊ່ອງຢູທູບກະຊິເປັນກຸ້ງໄວລຸ້ນຂາຍຝັນເນາະພີ່ນ້ອງເນາະ. ໂອ້ ກໍເປັນຊ່ອງເກົ່າຊ່ອງເດີມ ຊ່ອງນ້ອຍໆຄືເກົ່າແຫຼະພີ່ນ້ອງເອີຍ. ນີ້ ຝາກມາຕິດຕາມແດ່ເດີ FC ບ່າວປີເຕີ ແລ້ວກະບ່າວແນວປາໄຫຼເນາະພີ່ນ້ອງ. ຝາກນີ້ເດີອາຈານ FC ບ່າວແນວ ຢ່າລືມເບິ່ງອັນບ່າວປີເຕີນີ້ເດີ. ໂອເຄທຸກຄົນ ກະໂອເຄຄັບ ຝາກ FC ບ່າວປີເຕີເນາະ ຢ່າລືມຕິດຕາມຊຸມເຮົາເນາະ. ແມ່ນ ຫຼາຍໆຄົນກໍຮູ້ແຫຼະພີ່ນ້ອງ. ແມ່ນ ເຈີກັນຢູ່ທີ່ຊ່ອງບ່າວແນວພາລຸຍທຸກຄົນ. ແມ່ນໆ ເພາະວ່າ ໂອເຄຄັບ ຂອບຄຸນຄັບ FC ທຸກທ່ານຄັບຜົມ. ມັນຊິເອົາໄປລົງຊ່ອງ